ດຽວໄປເບິ່ງສະຖານະການຂອງກຸ່ມ B ເນາະ ຫຼັງຈາກທີ່ວ່າຜ່ານໄປແລ້ວສອງນັດໃນການແຂ່ງຂັນບາເຕະຊິງແຊມອາຊຽນ 2026 ຮຸ່ນອາຍຸບໍ່ເກີນ 17 ປີນະ. ປັດຈຸບັນທີມຊາດລາວກໍຂຶ້ນນຳກຸ່ມເນາະ ມີ 4 ຄະແນນເທົ່າກັບທີມຊາດມຽນມາ ຫຼັງຈາກທີ່ວ່ານັດລ່າສຸດທີມຊາດລາວກໍສາມາດເອົາຊະນະທາງດ້ານທີມຊາດຟີລິບປິນໄປສຸດມັນກໍໄດ້ເນາະ 4 ປະຕູຕໍ່ 3. ກໍຄືນັດນີ້ເນາະ ທີມຊາດລາວກໍຈັດຜູ້ຫຼິ້ນລົງໄປປະມານນີ້ເນາະ ຕາມຮູບກໍເລີຍເນາະ. ເລີ່ມການແຂ່ງຂັນພຽງ 2 ນາທີເນາະ ທາງດ້ານໂອດິນ ສີພານິດ ກໍໄດ້ບານກ່ອນທີ່ວ່າຈະລາກເຂົ້າໄປຍິງເນາະ ແຕ່ຕິດເຊບຂອງຜູ້ຮັກສາປະຕູທາງດ້ານຟີລິບປິນ ມາເຂົ້າທາງຂອງທາງດ້ານພຸດ ພູໄຕ ຊ້ຳເຂົ້າໄປຢ່າງງ່າຍໆກໍເລີຍເນາະ ເຮັດໃຫ້ທີມຊາດລາວຂຶ້ນນຳໄປກ່ອນ 1-0. ແຕ່ວ່າຫຼັງຈາກນັ້ນເນາະ ມາເຖິງນາທີທີ 17 ເນາະ ທີມຊາດຟີລິບປິນຕີສະເໝີມາເປັນ 1-1 ຈາກການຍິງຂອງທາງດ້ານໂຈຊັວ ກາບຣຽວ ໂມເລເຈ ເນາະ ນາທີທີ 17 ນະ. ຫຼັງຈາກນັ້ນທີມຊາດຟີລິບປິນກໍຄອງເກມໄດ້ເໜືອກວ່ານະ ມາໄດ້ປະຕູທີສອງ ຈາກການຍິງຂອງທາງດ້ານອາລັນ ໂທມັສ ລອງ ເນາະ ນາທີທີ 40 ນະ. ຫຼັງຈາກເສຍປະຕູ ທີມຊາດລາວກໍບຸກຢ່າງໜັກເນາະ ບໍ່ມີຫຍັງຈະເສຍເນາະ ເພາະວ່ານັດນີ້ຕ້ອງການ 3 ແຕ້ມນະ ກ່ອນທີ່ຈະເປັນທາງດ້ານອະນຸສິດ ປະດິດເນາະ ມາຮຽກຟາວໃຫ້ກັບທີມໄດ້ ແລະກໍອາສາຍິງເອງເນາະ ຍິງປັ່ນລູກນີ້ເຂົ້າໄປຢ່າງສວຍງາມກໍໄດ້ເນາະ ເປັນລູກທີ່ງາມທີ່ສຸດໃນຕອນນີ້ເນາະ ຂອງລາຍການນີ້ ປັ່ນເຂົ້າໄປຢ່າງສຸດງາມກໍເລີຍນະ. ເຮັດໃຫ້ຈົບການແຂ່ງຂັນໃນເຄິ່ງເວລາທຳອິດສະເໝີກັນຢູ່ 2 ປະຕູຕໍ່ 2. ເລີ່ມຕົ້ນເຄິ່ງເວລາທີສອງເນາະ ກໍເປັນທີມຊາດລາວທີ່ວ່າມາໄດ້ປະຕູແຊງຂຶ້ນນຳເປັນ 3 ຕໍ່ 2 ເນາະ ຈາກການຍິງຂອງທາງດ້ານອະນຸສິດ ປະດິດ. ກໍຕ້ອງຊົມເຊີຍຜູ້ຈ່າຍເນາະ ທາງດ້ານໂອດິນ ສີພານິດ ຈ່າຍສຸດສວຍກັນເລີຍເນາະ ຮູ້ໃຈກັນເນາະ ກ່ອນຍິງສວນຜູ້ຮັກສາປະຕູຂອງທາງດ້ານທີມຊາດຟີລິບປິນເຂົ້າໄປນະ. ແລະກໍຫຼັງຈາກນັ້ນເນາະ ທີມຊາດລາວກໍບຸກຢ່າງໜັກເນາະ ໄດ້ໂອກາດຍິງກັນເປັນກອບເປັນກຳ ແຕ່ວ່າຍັງບໍ່ຄົມພໍ ຈົນມາເຖິງທ້າຍເກມນາທີທີ 83 ແລ້ວກໍຖືກລົງໂທດເນາະ ຈາກການຍິງຂອງຈໍດັນ ດັງລາສ ອາເລັນ ວິລາເນວາເນາະ ຍິງໃຫ້ກັບທາງດ້ານຟີລິບປິນຕີສະເໝີໄປເນາະ ເຮັດໃຫ້ສະເໝີກັນຢູ່ທີ່ 3 ປະຕູຕໍ່ 3. ແຕ່ຢ່າງໃດກໍຕາມເນາະ ໃນໄລຍະເວລາທີ່ເຫຼືອ ທີມຊາດລາວກໍບຸກກັນຢ່າງໜັກ ບໍ່ມີຫຍັງຈະເສຍນະ ເພາະວ່ານັດນີ້ຕ້ອງການໄຊຊະນະ ເພື່ອລຸ້ນເຂົ້າຮອບຕໍ່ໄປນະ. ບຸກກັນຢູ່ດົນເຕີບເນາະ ຈົນເຖິງນາທີທີ 90 ເນາະ ກໍເປັນທີມຊາດລາວມາໄດ້ປະຕູໄຊນະ ຈາກການຍິງຂອງທາງດ້ານອະນຸສາ ສິລິປັນຍາເນາະ ຊ້ຳເຂົ້າໄປຈັງຫວະນີ້. ກໍຕ້ອງຂໍຊົມເຊີຍທາງດ້ານອະນຸສິດ ປະດິດເນາະ ໄດ້ບານຂຶ້ນໄປຝັ່ງຂວາ ກ່ອນຈະຄັດແບັກໃຫ້ກັບທາງດ້ານພຸດ ພູໄຕ ພຸດ ພູໄຕກໍຈ່າຍກວ້າງ ຈ່າຍສຸດສວຍໃຫ້ກັບທາງດ້ານອະນຸສາ ສິລິປັນຍາ ຕົວສຳຮອງເນາະ ລົງມາໃໝ່ ຍິງເຂົ້າໄປຢ່າງສວຍງາມກັນເລີຍເນາະ ກ່ອງກັນເລີຍເນາະ. ຈາກຜົນງານດັ່ງກ່າວ ເຮັດທີມຊາດລາວເກັບເພີ່ມເປັນ 4 ຄະແນນຈາກສອງນັດນະ ໄປລຸ້ນຕັດສິນໃນນັດທີສາມກັນຕໍ່ເນາະ ກໍມີໂອກາດເປີດກວ້າງກັນເດ້ເນາະ. ດຽວເບິ່ງສະຖິຕິຫຼັງເກມເນາະ ກໍຄືເປັນທີມຊາດລາວເຮົາຍິງຫຼາຍໆກວ່າເນາະ ສ້າງສັນໂອກາດຍິງໄປເຖິງ 21 ຄັ້ງເນາະ ໃນນັ້ນຍິງເຂົ້າເປົ້າເຖິງ 13 ຄັ້ງເນາະ. ສ່ວນວ່າທີມຊາດຟີລິບປິນນະ ສ້າງສັນໂອກາດຍິງໄປ 12 ຄັ້ງ ຍິງເຂົ້າເປົ້າສາມຄັ້ງ. ສ່ວນວ່າການຄອງເກມກໍເປັນຟີລິບປິນເໜືອກວ່ານະ 55 ສ່ວນລາວ 45 ຄັ້ງ. ດຽວເຮົາໄປເບິ່ງສະຖານະການໃນກຸ່ມ B ກັນກ່ອນເນາະ. ເປັນທີມຊາດລາວເຮົາເນາະ ມີ 4 ຄະແນນຂຶ້ນນຳ ມີ 4 ຄະແນນເທົ່າກັບທາງດ້ານມຽນມາ ແຕ່ວ່າທີມຊາດລາວເຮົາຍິງປະຕູໄດ້ຫຼາຍກວ່າເນາະ ຍິງໄປສີ່ປະຕູ ເສຍສາມປະຕູ ບວກໜຶ່ງ. ສ່ວນວ່າມຽນມາຍິງໄດ້ພຽງໜຶ່ງປະຕູ ແລະກໍຍັງບໍ່ເສຍຈັກປະຕູເນາະ. ສ່ວນວ່າທີມຊາດໄທຕົກລົງໄປຢູ່ອັນດັບທີສາມຂອງກຸ່ມ ມີ 3 ຄະແນນຈາກສອງນັດ. ສ່ວນວ່າຟີລິບປິນຍັງບໍ່ມີຈັກຄະແນນ ຕົກຮອບເປັນທີ່ແນ່ນອນກັນແລ້ວເນາະ. ສ່ວນໃນກຸ່ມ B ເນາະ ທີມທີ່ມີໂອກາດໄປຕໍ່ກໍມີລາວ, ມຽນມາ, ໄທ.